າສາວຫວຽດນີ້ ໂດຍນີ້ຄືຫຍັງລູກຫຼ້າ? ໂດຍນີ້ ບໍ່ ໂດຍນີ້ຄືຫຍັງ? ໂດຍນີ້ ໂດຍນີ້ຄືຫຍັງ? ໃຫ້ສະເອີນເກະກໍ ໃຫ້ສະເອີນ ບໍ່ ໄດ້ແນ່ນະ ສະເອີນເກະກໍໄປ ປະຍວນ ອັນຍອດແມ່ແປ ຈັກປີແລ້ວເຈົ້ານະ? ປະຍວນ ບໍ່ລູກ ຈັກປີແລ້ວເຈົ້ານະ? ກຳເອີນ ຈັກປີ? ອັນລະ ອາກີຍຸໃໝ່ ເຊຍຸໃໝ່ ເຊກະໝໍ ຈະຍຸໃໝ່ກິເລີ ເຊກະເວເຈີ ຈຳລຳຈິລຊາ ເຮົາເວົ້າພາສາຫວຽດໃຫ້ເຮົາວ່ານີ້ 15 ອາຍຸ 15 ຈຳຫຍັງນະ? 15 ບໍ່ລະ ເວົ້າໃໝ່ດູ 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 ປະ ປະຍວນ ຈຳລຳຕວຍ ຈຳມາລຳຕວຍ 15 ປີ ອໍ ຈຳມາລຳຕວຍນີ້ 15 ເນາະ. ສະບາຍດີ ສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ເປີດຄລິບມາພົບມາພໍ້ກັນ ມື້ນີ້ກໍຢູ່ບ້ານວັງເອີຍ ເມືອງເຊໂປນ ແຂວງສະຫວັນນະເຂດນະພີ່ນ້ອງເນາະ. ອັນນີ້ກໍເປັນໝູ່ບ້ານອີກໝູ່ບ້ານໃໝ່ ອີກໝູ່ບ້ານໜຶ່ງເນາະພີ່ນ້ອງເນາະ. ພາກັນເຂົ້າມາ ມື້ນີ້ກໍມີທາງບ່າວບຸນບ້ານປ່າ ແລ້ວກໍບ່າວໄລເນາະພີ່ນ້ອງເນາະ ປະທານປ້ອງ ອາຈານລາວ ແລ້ວກໍລຸງເຮີມ ແລ້ວກໍລຸງໜວດ ພີ່ນ້ອງເອີຍ. ເຂົ້າມາມື້ນີ້ກໍຢູ່ໝູ່ບ້ານວັງເອີຍນີ້ ທັງເບິດທັງມວນ ຖາມນາຍບ້ານເພິ່ນມື້ກີ້ນີ້ວ່າມີ 17 ຄົວເຮືອນເນາະພີ່ນ້ອງເນາະ ຫຼືວ່າ 17 ຫຼັງຄາຫັ້ນແຫຼະ. ພໍດີວ່າທາງບ້ານເພິ່ນແນະນຳມາວ່າເຮືອນຫຼັງນີ້ກະເປັນອີກຄອບຄົວໜຶ່ງພີ່ນ້ອງເອີຍ ທີ່ແບບວ່າບໍ່ສົມບູນປານໃດ ເວົ້າງ່າຍຊະເນາະ. ກະເຮືອນລາວກະຄືເຫັນນັ້ນແຫຼະ ຝົນຕົກຟ້າລົງນີ້ກະຄືຊິປຽກເບິ່ງນີ້. ເປັນອີກຄອບຄົວໜຶ່ງ ແຕ່ວ່າບໍ່ຮູ້ວ່າເພິ່ນຊິເວົ້າລາວເປັນບໍ່ພີ່ນ້ອງເນາະ ແຕ່ກໍເລີຍກໍເອົານ້ອງນ້ຳມາແປພາສານຳ. ແຕ່ມາເພິ່ນຢູ່ວຽດແຕ່ກີ້ເດ້. ໂອ້ ແມ່ນບໍ່ລະ? ໂດຍ ເພິ່ນຢູ່ສອງ ອໍ ເພິ່ນຫາແຕ່ມາຢູ່ນີ້. ໂດຍ ຢູ່ກັບແມ່. ໂອ້ ອັນນີ້ນີ້ຄືເພິ່ນມາອາໄສຢູ່ນຳແມ່ເພິ່ນ. ໂດຍ ແຕ່ກີ້ເພິ່ນໄປຢູ່ຫວຽດ. ຢູ່ຫວຽດ. ອໍ ໂດຍ ມີແຕ່ວ່າເຮົາຕ້ອງເຂົ້າໄປຖາມເພິ່ນວ່າເພິ່ນ ພື້ນຖານເພິ່ນນີ້ເປັນຄົນບ້ານນີ້ ຫຼືວ່າເພິ່ນຄົນຢູ່ຫວຽດ. ໂດຍ ເນາະ ນ້ຳເນາະ. ໂດຍ ໂດຍ ໄປພີ່ນ້ອງເອີຍ ມີແຕ່ວ່າຊິເຂົ້າໄປຖາມເພິ່ນກ່ອນ. ໂດຍ ເອົ້າ ສະບາຍດີເດີນາງເດີ. ໄດ້ໃກ້ມາພີ່ນ້ອງເອີຍ ໃກ້ກໍໃກ້ຜູ້ສາວງາມໆ ມື້ນີ້ນະ. ໃສງາມ ງາມ ໂອ້ຍ ງາມກໍວ່າງາມນະເຮີ້ຍເນາະ. ເອີຍ ງາມກໍວ່າງາມເລີຍ ອໍກໍວ່າອໍເລີຍ ເນາະແມ່ເນາະ. ອໍກໍວ່າອໍເນາະ. ນີ້ເດີ ສະບາຍດີເດີແມ່ເດີ ສະບາຍດີ ບ້ານຊວນ ບ້ານຊວນ. ເອົາ ອີຫຼ້າ ສະບາຍດີລູກຫຼ້າ. ໂດຍ ເອົາ ນ້ອງເວົ້າລາວບໍ່ເປັນບໍ່? ບໍ່ເປັນໃດ ຢູ່ເມືອງຫວຽດຫັ້ນ. ອໍ ໄປນຳແມ່ນີ້ ຢູ່ນຳແມ່ນີ້. ໂດຍ ໂດຍ ໂດຍ. ກ່ອນໜ້າທີ່ຈະເຈາະກົ້ນເຢືອ ອັນຕະເຍົາ ໄງດາກົດນີ້ ເຢີ ເຢີ ຈະເອົານ້ຳມຸດກອງເຈາະ. ອີແມ່ໄປໃສ່ກໍໄດ້ ນ້ຳນັ່ງລົງກັນລະ ນັ່ງລົງ ນັ່ງລົງກັບອີຫຼ້ານ້ອຍເພິ່ນນີ້. ແມ່ຈະໄປພຸ້ນ ໄປໃສ່ໃຫ້ນ້ອງກໍໄດ້. ອໍ ດຽວຖາມເພິ່ນຢູ່ນຳວ່າ ອີຫຼ້ານ້ອຍນີ້ເພິ່ນເປັນຄົນຢູ່ໃສ? ແມ່ອັບປະລະ ດຽວມາ ປະຢວນມາ. ປະຢວນ ມັນບັດຂາດໄດ້ຈະອັບປະນາ. ແຕ່ກີ້ເພິ່ນຢູ່ຫວຽດ ແຕ່ 2 ເດືອນນີ້ເພິ່ນມາຢູ່ກັບແມ່ເພິ່ນ. ອໍ ແຕ່ກີ້ນະ ກະເປະກະປວນ ກະປວຍປີ ປວຍໃຫ້ກະປີ ມາກະປວຍປີປະນາ. ແບບແຕ່ກີ້ເພິ່ນຢູ່ກັບພໍ່ເພິ່ນຢູ່ຫວຽດ ດຽວນີ້ເພິ່ນມາຢູ່ນຳແມ່ເດ້. ອໍ ອັນນີ້ນີ້ຄືເພິ່ນເປັນລູກເຄິ່ງບໍ່? ແມ່ນ. ພໍ່ເປັນຫວຽດເນາະ? ແມ່ນ. ປວຍຫຍັງກັບຢວນ? ມາຕັ້ງເອົາກລົງຢວນມາປວຍປີອັນ ປວຍອັນຕາ. ແມ່ ພໍ່ເພິ່ນໄປຢູ່ອັນນັ້ນ ຕິດກັບຫວຽດ ຄົນລາວເທິງນີ້ແຫຼະ ແຕ່ເພິ່ນຢູ່ຕິດຫວຽດເດ້. ອໍ ໂດຍ ໂດຍ. ເພິ່ນປະແມ່ເພິ່ນ ເພິ່ນເລີກກັນ. ໂດຍ. ໝາຍຄວາມວ່າເອື້ອຍນີ້ເປັນແມ່ຮ້າງບໍ່? ຢູ່ໄດ້ເລີຍກໍໄປຜົວໃນ ລູກຄອຍໄດ້ຜົວຫັ້ນໃນ. ເພິ່ນມີຜົວ ແລ້ວ ເກັບໄປມັນກະຢາອັນປະຕິເປີກ່ອນເກີນໄອ້ຕີປາຢູ່ອັນນີ້. ແຕ່ກີ້ນັ້ນຜົວເພິ່ນແຕ່ທຳອິດ ຜົວເກົ່າຢູ່ຫວຽດພຸ້ນ. ອໍ ລູກຄອຍນີ້ ດຽວນີ້ໄປເອົາຜົວຢູ່ພີ້ ມາເອົາລູກຊາຍແມ່ເນາະ. ອັນນີ້ນີ້ຫຼານນີ້ເປັນລູກກັບຫວຽດ ຫຼືວ່າເປັນລູກ ລູກຫວຽດ ມັນຢູ່ນຳແມ່ນີ້ ຂອງປະນີ້. ອໍ ໂດຍ ໂດຍ ໂດຍ. ເວົ້າງ່າຍວ່າອີຫຼ້າກະ ພໍ່ກະເປັນຄົນຫວຽດ ຫຼືຄົນລາວເຮົານີ້ແມ່? ຄົນຫວຽດພໍ່ນັ້ນ. ອໍ ພໍ່ອີນາງນີ້ເປັນຄົນຫວຽດ. ປະແມ່ນີ້ເກ ແມ່ນີ້ເກໄດ້ລູກຂ້ອຍນີ້. ໂອ້ ໂດຍ ໂດຍ ໂດຍ. ພໍ່ອັນເກເມືອງຫວຽດນີ້ຢູ່. ເພິ່ນຫາແຕ່ມາຢູ່ລາວບໍ່ນະ? ແມ່ນ ຮັກແຕ່ 2 ເດືອນ. ຫາແຕ່ວ່າ ອີຫຼ້າເວົ້າລາວເປັນບໍ່ລູກ? ບໍ່ເປັນ. ປາຍກໍຕະລາງ ເວົ້າບໍ່ເປັນ. ເວົ້າບໍ່ເປັນ. ບໍ່ເປັນເລີຍ. ຄົນຫວຽດເວົ້າບໍ່ເປັນແນ່. ເວົ້າຫວຽດເປັນບໍ່? ເວົ້າຫວຽດ. ຫວຽດກໍຫວຽດກໍໄດ້ ຫວຽດ. ເວົ້າຫວຽດນີ້ໄດ້ເນາະ. ສະບາຍດີພາສາຫວຽດວ່າຈັ່ງໃດລູກ? ບໍ່ຮູ້ ບໍ່ ແມ່ເວົ້າຫວຽດກັນໄດ້ ຫວຽດ. ລູກເປັນບໍ່ຫວຽດບໍ່? ເວົ້າບໍ່ເປັນເລີຍເຮົາ. ນາຖ້ວຍກໍຍັງບໍ່ຮູ້ພາສາຫວຽດຊ້ຳ. ອັນນີ້ນີ້ ຫວຽດນີ້ອີຫຼ້າເວົ້າເປັນເນາະ. ລາວນີ້ເວົ້າບໍ່ເປັນ. ບໍ່ເປັນ. ບໍ່ເປັນ. ຂະໜາດເຮົາ ໂດຍ ໂດຍ ສະບາຍດີກໍຍັງບໍ່ເປັນ. ອໍ ອັນ ຢູ່ກັນຈັກຄົນເຮືອນຫຼັງນີ້ແມ່? ຫົກຄົນ ຫົກຄົນ. ຫົກຄົນ. ອໍ ແລ້ວແມ່ເພິ່ນເວົ້າລາວເປັນບໍ່? ເປັນ ບໍ່ເປັນຄືກັນ. ເອົາແລ້ວ ພີ່ນ້ອງເອີຍ ຖາມຢູ່ ອັນນີ້ລູກສາວຄົນແລກແລ້ວ ຫຼືວ່າລູກສາວຄົນທີເທົ່າໃດ? ອາເກກ່ອນແມ່ນອັນກະໄນເລີກລຸງອະ. ໂອ້ຍ ລຸງເບິ່ງຢາກເອົາພວກນີ້ ນັ້ນເພິ່ນກະນະ ອັນໃນທີສອງ ອັນທີສາມ ຜູ້ທີສອງນີ້ ເອື້ອຍເອົາຜົວແລ້ວ. ເອົາຜົວເມືອງຫວຽດມັນ. ເອົາຢູ່ຫວຽດເດີ ໄປຢູ່ນຳພໍ່ເດ້. ໂດຍ ໂດຍ. ແຕ່ອັນນີ້ນະລູກຫວຽດເນາະ. ແມ່ນ ຖາມຢູ່ນຳ ຜົວລະຜົວເກົ່າລາວ ພໍ່ນ້ອງນີ້ລູກຫວຽດ ຄົນຫວຽດບໍ່? ແມ່ນ. ໂອ້ ໂດຍ ໂດຍ. ແລະນ້ອງນະມາຢູ່ລາວ. ແມ່ນ. ຫາແຕ່ມາໄດ້ 2 ເດືອນ. 2 ເດືອນ. ຍັງເວົ້າລາວບໍ່ເປັນເລີຍ. ໂດຍ ບໍ່ເປັນເຈົ້າ ແຕ່ກີ້. ແຕ່ວ່າພາສາຊົນເຜົ່າເດ້ ເພິ່ນເວົ້າເປັນບໍ່? ຖາມນ້ອງແບບວ່າພາສາລາວເທິງ. ເຕະແມ່ນຕະຕາງ ພາສາລາວເທິງນີ້ເພິ່ນເວົ້າໄດ້ຢູ່. ເວົ້າໄດ້ໜ້ອຍໜຶ່ງ. ແມ່ນ. ເວົ້າຫຼາຍໆບໍ່? ບໍ່ເປັນຊ້ຳ. ໂອ້ຍ ຄົນລາວເວົ້າລາວບໍ່ເປັນ ບັດນີ້ຂະມັງເດ້. ແມ່ນ. ຢູ່ລາວເວົ້າບໍ່ເປັນພາສາລາວ. ຟັງອອກບໍ່ລູກ ຟັງອອກບໍ່? ເວລາບ່າວເວົ້ານີ້ຟັງອອກບໍ່? ແມ່ ອາກີເວລາໃຫ້ໄລ່ໄປລຽວນະແມ່ ດັງເດ້. ບໍ່ຮູ້ຊ້ຳ. ບໍ່ຮູ້ເລີຍ. ແມ່ນ. ຂະມັງເລີຍ ຂະມັງແລ້ວ ເຮົາບໍ່ຢາກໄດ້ແລ້ວແບບນີ້. ເວົ້າຫຍອກ ເວົ້າຫຍອກ ເວົ້າຫຍອກລູກຫຼ້າ. ເປັນຈັ່ງໃດຄືຢາກມາຢູ່ລາວ ເປັນຫຍັງຄືບໍ່ຢູ່ຫວຽດພຸ້ນ? ອັບລະ ເມີຍເທາກະຕະ ເມີຍອາປະກີ ເມີຍມາຢູ່ອາປະໄນ. ຄືວິບະມັນຢອກ ປີເກົ່າບະກໍໂຕດແຖບ. ເອົາ ປົວລະໂຕດເຈົ້າ. ໂຕດເຈົ້າ. ພໍ່ເພິ່ນອັນນັ້ນ ພໍ່ເພິ່ນເຂົ້າຄຸກແລ້ວ ແມ່ນັ້ນ ແມ່ນາເພິ່ນບໍ່ໄດ້ຮັກບໍ່ໄດ້ແພງເດ້. ອໍ ມາຢູ່ນຳແມ່ເພິ່ນ. ໂດຍ ໂດຍ ເວົ້າງ່າຍວ່າເພິ່ນໄປຢູ່ກັບພໍ່ເພິ່ນແຫຼະ ພໍ່ຕິດຄຸກ ແລ້ວຢູ່ກັບແມ່ນາ ແມ່ນາບໍ່ແພງແລ້ວ ກໍເລີຍມາຢູ່ລາວ. ແມ່ນ. ອໍ ໂດຍ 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 ກໍເລີຍມາຢູ່ບ້ານ. ຂະມັງໄດ້ເນາະ ເວົ້າແລ້ວກໍໄດ້. ໂດຍ ຄັນເວົ້າລາວເປັນກໍຍັງວ່າອັນນີ້ ເວົ້າລາວກໍບໍ່ເປັນບາດທີນີ້. ແມ່ນ. ສາວນ້ອຍຮ້ອຍຫວຽດ ພີ່ນ້ອງເອີຍ. ແລ້ວເພິ່ນມາຢູ່ກັບອັນລູກຊາຍແມ່ ເພິ່ນມີລູກຈັກຄົນແລ້ວ ລູກໃພ້ເຈົ້າ? ສາມຄົນ. ມີສາມຄົນ. ໂອ້ ແມ່ນເບິດເລີຍບໍ່ນີ້ນະ? ບໍ່ນຳຖາມເລີຍ ແມ່ນເບິດເລີຍບໍ່? ກ່ອນແມ່ນຫຍັງນະ? ແມ່ກໍກ່ອນລະ ກໍໄປຈະອູກ່ອນ. ຫຼານເພິ່ນ. ຫຼານເພິ່ນ. ໂດຍ ໂດຍ. ໃສຫຼ້າ ເຈົ້ານອນໃສ ນອນໃສເຈົ້ານະ? ເຈົ້ານອນໃສ ເຮືອນຫຼັງຢູ່ໃສ ນອນໃສ? ເພິ່ນນອນນຳໝູ່. ອໍ ນອນນຳໝູ່. ໂດຍ. ຢູ່ນີ້ບໍ່ໄດ້ນອນເນາະລູກເນາະ. ແມ່ນ. ນອນຊ້ຳ ເຮືອນໝົດເຊແລ້ວ ຄືເຮືອນຂ້ອຍຄືກັນແຕ່ກີ້. ເຮືອນເຊເບິດແຫຼະພີ່ນ້ອງເອີຍ. ມື້ໃດມັນຊິລົ້ມນີ້ນະເອື້ອຍ ໄດ້ຖາມມັນຢູ່ບໍ່? ຮະ? ລະແມ່ ລູກກໍໄດ້ຊ່ວຍເຫຼືອ ກໍໄດ້ຢູ່ໄວ້. ຝົນຕົກມາປຽກບໍ່ນີ້ ປຽກບໍ່? ຝົນຕົກເອີຍ ປຽກໝົດ. ປຽກເນາະ. ກັດເນຍຕະດັກເນຍ ປຽກ ວ່າຊັ້ນວ່າຜູ້ນີ້ປຽກ ປຽກ. ແຂນດັກນີ້ ແມ່ເບຍບິນລະຕະດັກ. ອັນລະຍະຫະ. ໂດຍ. ເຊເບິດແຫຼະເຮືອນນີ້ເນາະ. ບໍ່ແພ້ເຮືອນຂ້ອຍເຊກວ່າ. ແມ່ນ ເຮືອນເຈົ້າເຊກວ່າຕອນນັ້ນນະ. ແມ່ນ. ອັນນີ້ຍັງບໍ່ເຊປານໃດ ອັນນີ້ນະ ຍັງທຳມະດາຢູ່. ໂດຍ. ພິ່ນຢູ່ກັນຫົກຄົນຕິນະ? ໂດຍ. ເອົ້າ ເພິ່ນ ເຮືອນນ້ອງເພິ່ນ ເພິ່ນເວົ້າລາວບໍ່ເປັນ ຊາວຫວຽດນະ ຊາວຫວຽດນີ້ນະ. ລຸງເປັນພາສາຫວຽດບໍ່? ລຸງໜວດ ແປພາສາຫວຽດໃຫ້ຂ້ອຍແດ່. ເປັນບໍ່ພາສາຫວຽດ? ຄັນຂ້ອຍເປັນພາສາຫວຽດ ຂ້ອຍຊິແປໃຫ້. ຮະ? ຂ້ອຍບໍ່ ບາງຄັ້ງນີ້ຄືກັນເດ້ ພາສາຫວຽດ. ໂດຍ. ຄິດວ່າລຸງເປັນ ຍັງເກີມ ເກີມຄືຫຍັງ? ກິນເຂົ້າ ກິນເຂົ້າແລ້ວບໍ່? ແມ່ນ. ແມ່ນບໍ່ນາງ? ຮະ? ອັນເກີມເນາະ. ອັນເກີມ ອັນເກີມ. ອັນເກີມ. ໂດຍ ອັນເກີມ. ກິນເຂົ້າຕົວນັ້ນນະ ບໍ່ແມ່? ແມ່ Chả đói, chả đói, ăn cơm. ຢວນ ăn cơm. ເປັນເທົ່ານັ້ນແຫຼະ. ໄດ້ສ່ຳນັ້ນເນາະ. ແມ່ນ. ເອົາ ຄົນຕົວະຊາວຫວຽດ. ເອົາ ນ້ອງລູກເຄິ່ງ ແມ່ລາວພໍ່ຫວຽດ. ອີ່ຫຼ້າຢູ່ເມືອງໃດ? ຢູ່ຫວຽດ ຢູ່ເມືອງໃດລູກ? ຢູ່ເມືອງໃດ? ອາກີແມ່ເກະຄືກະດາກເງິນເກະ ມາອັດວິວໂຕວິວ ໂທນ ໂທນສະ ໂທນສະໂຕ ສະເກະ ສະຮຸກ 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 ບ້ານສະຮຸກ ໂທນຫົກ. ໂອ້ ຢູ່ເມືອງຫວຽດເລີຍບໍ່? ແມ່ນ ຢູ່ ໂອ້ ເມືອງຫວຽດ ແບບຊຸມຂ້ອຍນີ້ຢູ່ແບບຄົນລາວ. ໂດຍ ໂດຍ. ແບບຄົນລາວເທິງນີ້ ແຕ່ຢູ່ຕິດຫວຽດເດ້. ໂດຍ ໂດຍ ໂດຍ. ແຕ່ວ່າຢູ່ຫວຽດເລີຍເນາະ ບ້ານນ້ອງເນາະ ຢູ່ປະເທດຫວຽດນາມເລີຍ. ແມ່ນ ຢູ່ປະເທດຫວຽດເລີຍ. ໂອ້ ແຕ່ຄົນລາວເທິງນີ້. ແຕ່ວ່າງ່າຍວ່າ ແຕ່ວ່າພາສານີ້ຟັງເຂົ້າໃຈແມ່ນບໍ່? ນ້ອງເວົ້າພາສາຊົນຊາດນະ ຢູ່ຫວຽດເພິ່ນກໍເວົ້າພາສາຊົນຊາດຄືກັນບໍ່? ມີບໍ່? ນະ ແມ່ອາປາອາກີປະຢວນນຳຕ່າງປະໂຣ ຄົນເພິ່ນຢູ່ຫວຽດພຸ້ນ ເພິ່ນເວົ້າພາສາບະໂຣ ພາສາລາວເທິງນີ້ແຫຼະ. ພາສາບລູນີ້ບໍ່? ໂດຍ. ຫວຽດກໍມີບໍ່ ເສີຍເວົ້າພາສາບລູນີ້? ຫວຽດນີ້ກໍເວົ້າພາສາບລູກໍມີບໍ່? ມີຢູ່ ເພິ່ນໄປຢູ່ຫວຽດ ອັນເພິ່ນເວົ້າພາສາຫວຽດແຫຼະ. ຄືຊຸມນ້ອງຄືກັນ ຄັນໄປຢູ່ລາວເວົ້າພາສາລາວ. ໂດຍ ໂດຍ. ເວົ້າລາວບໍ່ເປັນເດ້ພີ່ນ້ອງເອີຍ ເຮືອນເພິ່ນກະນີ້ລະ ຫຼັງໃຫ້ເຊແຫຼະ ຊິລົ້ມແຫຼະ. ມື້ໃດແມ່ຊິຕັ້ງໃໝ່ນີ້? ມື້ໃດຊິຕັ້ງໃໝ່? ມີເງິນ ຍັງບໍ່ມີເງິນຊິໄປ. ພໍແລ້ວບໍ່ເຄື່ອງເຮືອນນະ? ເຄື່ອງນີ້ພໍແລ້ວບໍ່? ເຄື່ອງໄມ້ຕອກນີ້ຍັງບໍ່ພໍ? ພໍ ພໍ. ຊື້ມາປີລະໜ້ອຍ. ເວົ້າລາວກໍບໍ່ເປັນ ຜູ້ສາວສ່ຳນ້ອຍກໍໄດ້ ແມ່ນ ເນາະນ້ຳເນາະ. ໂດຍ. ວ່າຊິ ອັນວ່າໃຫ້ໄປແຈກຂອງຊ່ອຍບ່າວໄລຢູ່. ບ່າວໄລຊິແຈກຂອງຢູ່ໃສ? ຈັກວ່າ ວ່າຊິແຈກຢູ່ ວ່າຊິແຈກຢູ່ນີ້ແຫຼະ ແຕ່ວ່າເພິ່ນຊິຕົກລົງເພິ່ນຊິເອົາແນວໃດບຸນີ້. ໂດຍ. ໄອ້ນ້ຳເຫື່ອແຕກເຫື່ອແຕນໄດ້ເນາະນ້ຳເນາະ. ໂດຍ. ເຫື່ອໄຫຼຊາກໆໄດ້ນ້ຳບາດນີ້. ບ້ານມີ 17 ຫຼັງຄາເຮືອນພີ່ນ້ອງເອີຍ. ບ້ານວັງເອີຍເນາະນ້ຳເນາະ. ໂດຍ. ວັງເອີຍເນາະແມ່ເນາະ. ຈາກນີ້ໄປນີ້ ໄປເຊນີ້ໄກບໍ່? ໄປເຊເດ້ ບໍ່ໄດ້ໄກ ເຮົາເຄີຍໄປສອນໄປຫາໜໍ່ໄມ້ຢູ່ພີ້ ເຄີຍໄປຢູ່. ເຈົ້າມາຮອດພີ້ບໍ່ລະ? ແມ່ນ ໄປຫາໜໍ່ໄມ້ ອອກໄປພຸ້ນຮອດເຮືອນໄດ້ 30 ພັນ. ເພິ່ນຢາກໄດ້ເງິນເດ້ ບໍ່ມີເຂົ້າກິນແຕ່ກີ້. ໂດຍ. ແມ່ນ ໄປຂາຍ. ແມ່ ອັນວ່າເຂົ້າຢູ່ເຮືອນນີ້ ຊື້ເອົາບໍ່? ຊື້. ອໍ ບໍ່ໄດ້ເຮັດນາບໍ່ແມ່? ບໍ່ມີນາ. ໄຮ່ເດ້ຊະ? ເຮັດແຕ່ໄຮ່ຊື່ໆ ໄຮ່ໜ້ອຍດຽວ ບໍ່ໄດ້ຫຼາຍ. ບໍ່ມີດິນໃນດິນເຮັດບໍ່ມີເດ້. ດິນໜ້ອຍດຽວ. ຕາຍເອີຍ ພີ່ນ້ອງເອີຍ ບໍ່ໄດ້ມີຫຍັງໃຫ້ເດ້ນາງເອີຍ. ເອົາບໍ່ເງິນ? ເອົາ. ໂດຍ ໄປໂດຍ. ໂດຍ. ມັນໂດຍເປັນເຮີ້ຍ. ຈັ່ງເປັນ. ພາສາຫວຽດນີ້ ໂດຍນີ້ຄືຫຍັງລູກຫຼ້າ? ໂດຍນີ້ ບໍ່ ໂດຍນີ້ຄືຫຍັງ? ໂດຍນີ້ ໂດຍນີ້ຄືຫຍັງ? ແບບໃຫ້ສະເອິນເກະກໍ ໃຫ້ສະເອິນ ບໍ່ ໄດ້ແນ່ນະ ສະເອິນເກະກໍໄປ. ປຣາຍຢວນ ອັນຍອດແມ່ແປ. ຈັກປີແລ້ວເຈົ້ານະ? ປຣາຍຢວນ. ບໍ່ລູກ ຈັກປີແລ້ວເຈົ້ານະ? ກຳເອິນ ຈັກປີ? ອັນເລີອາກີຍຸໃໝ່ ເຊຍຸໃໝ່ ເຊກະໝໍ ຈະຍຸໃໝ່ຄືເລີ ເຊກະເວເຈີ. ຈຳຫຼັງຈິລຊາ ເຂົາເວົ້າພາສາຫວຽດໃຫ້ເຮົາວ່ານີ້ 15 ອາຍຸ 15. ຈຳຫຍັງນະ? 15. ບໍ່ລະ ເວົ້າໃໝ່ດູ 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 ເວົ້າໃໝ່ດູ. ໄປປຣາຍຢວນ ຈຳລຳຕົວ. ຈຳມາລຳຕົວ 15 ປີ. ອໍ ຈຳມາລຳຕົວນີ້ 15 ເນາະ. ພີ່ນ້ອງເອີຍ ພໍໄດ້ຫົວຢູ່ເດ້ເນາະ ຄັນເວົ້າລາວບໍ່ເປັນນີ້ຄືຊິນີ້ເປັນຢູ່. ອັນນີ້ລຸງເອົາໃຫ້ເດີລູກເດີ. ຂອບໃຈແມ່ນົມອາໄດແວ່ ແມ່ນົມອາໄດແວ່ ແມ່ນົມອາໄດ ຂອບໃຈເດີ. ອີຫຍັງກໍ ອີຫຍັງກໍ ເວົ້າໃໝ່ດູເມື່ອກີ້ນີ້. ອັນເຈົ້າມາແຕ່ຕ່າງພາສາໄໝ ຄັນມາແຕ່ດ່າງກິວ ມາແຕ່ຕ່າງປະຢວນລະເຈີ ມາຂອບໃຈອັນໄໝ ເຈົ້າຄືແປຍ້ອນ. ໂອ້ ພາສາຫວຽດວ່າຫຍັງເນາະ? ຂອບໃຈນີ້ຄືຫຍັງລູກ? ກຳເອີນ. ກຳເອີນ ກຳເອີນ ກຳເອີນນີ້ຂອບໃຈເນາະ. ໂດຍ. ໂອ້ ຂອບໃຈຄືກັນ ກຳເອີນຄືກັນ ກຳເອີນຄືກັນ ກຳເອີນຄືກັນ. ເຮົາເວົ້າບໍ່ເປັນເດ້ ເຮົາເວົ້າບໍ່ເປັນເດ້. ໂອ້ ເວົ້າຫວຽດບໍ່ເປັນ ຄັນເວົ້າຫວຽດເປັນນີ້ຄືຊິມ່ວນເນາະນາງເນາະ. ຄັກຢູ່. ຂ້ອຍກໍບໍ່ຮູ້ພາສາຫວຽດ ກໍຂ້ອຍຮູ້ ໃຫ້ຂ້ອຍຊິແປໃຫ້ລູກ ຂ້ອຍແຮງປຶກ. ເພິ່ນເວົ້າຫວຽດຫຼາຍກວ່າ ເປັນຫຼາຍກວ່າລາວແມ່ນບໍ່? ອີຫຼ້ານີ້ ບໍ່ລູກ? ແມ່ນ ເພິ່ນພາສາລະ ພາສາຫວຽດເພິ່ນຮູ້ຢູ່ ແຕ່ພາສາລາວ ພາສາລາວເທິງນີ້ບໍ່ຄ່ອຍຮູ້ປານໃດ. ໂດຍ. ຂ້ອຍກໍຄືກັນ ຄັນພາສາຫວຽດ. ຖາມນ້ອງຢູ່ ນ້ອງໄດ້ຮຽນຈົບ ປໍໃດຢູ່ຫວຽດ? ຈົບແລ້ວ ມາຮຽນ ມາຮຽນ ເຈົ້າມາຮຽນ ຮອກມາແລ້ວ ຈົບ. ກັນຍາເລັບຈີດກວ່າ. ເລັບຈີດ ມາລະ ມ.9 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 ແມ່ນ ມ.9 ມີເລີຍເຫລອ? ບໍ່ນາງ ມີເລີຍເຫລອ? ມ.9 ມີເລີຍເຫລອ? ພາສາຫວຽດ ມີຈົບຮອດປະຖົມ ຮອດຈົບປະຖົມແລ້ວຮຽນ ມ. ແມ່ນບໍ່ນາງ? ມຶນຕຶບຄືກັນໄດ້ນ້ຳກັນ. ຂ້ອຍເວົ້າບໍ່ເປັນພາສາຫວຽດ ຄັນຂ້ອຍຢາກເວົ້າພາສາລາວເທິງ ເພິ່ນກະບໍ່ເຂົ້າໃຈກັນ. ນ້ອງກໍບໍ່ຄ່ອຍເຂົ້າໃຈປານໃດ. ໂດຍ. ເອົາ ບໍ່ເຂົ້າໃຈກໍບໍ່ເຂົ້າໃຈ ໄປໆໆ ໂອເຄ ບາຍບາຍ. ສະບາຍດີ ແມ່ສະບາຍດີ ສະບາຍດີດູ ສະບາຍດີພີ່ນ້ອງດູ ສະບາຍດີ ແມ່ຕາກິນສະບາຍດີ ສະບາຍດີດູ. ເອົາ ເວົ້າ ໂອ້ຍເນາະ ຊ່ຳດອກພີ່ນ້ອງເອີຍ ໄວ້ເຈີໄວ້ບາດທີນີ້ເຮົາ ຄົນແປກໍວ່າເຫື່ອແຕກ ເຫື່ອແຕກ ຄົນແປກໍໄດ້ ງົງຄືກັນ. ໂອ້ຍ ຄົນແປກໍງົງປານໄກ່ຕາແຕກ. ແຕ່ໝູ່ບ້ານເຂົາເຈົ້ານີ້ມັນແບບວ່າ ມັນພໍດີຢູ່ເດ້ພີ່ນ້ອງ ສະຫງົບ ວ່າງ່າຍກໍບໍ່ຫຼາຍ ແລ້ວກໍພໍດີຢູ່ ປົກຄອງງ່າຍ ວ່າງ່າຍຊະເນາະ. ໃສແລ້ວວ່າຊິເອົາອັນນັ້ນມາແຈກ ບໍ່ໄດ້ແຈກບໍ່? ແຈກຢູ່. ໂອ້ ໂດຍ ໂດຍ. ເອົາລົດເຂົ້າມານີ້ແຫຼະ. ໂດຍ ຖອຍລົດເຂົ້າມາເລີຍແຫຼະເນາະ. ສະບາຍດີເດີ ໂດຍ ໂດຍ. ມີຈັກຫຼັງຄາ ທັງເບິດທັງມວນ 17 ແມ່ນບໍ່ນະ? ເປັນທັງ ແມ່ນ ເຂົາວ່າ 17 ຫຼັງຄາ ພໍ່ເພິ່ນວ່າ 17 ຫຼັງຄາ. ກໍເປັນໝູ່ບ້ານທີ່ບໍ່ໃຫຍ່. ໂດຍ ໂດຍ ເປັນໝູ່ບ້ານພໍດີຕະເປາະຕະແປະເນາະ. ເອົາໄມ້ມາໃຫ້ອ້າຍແດ່ລູກ. 17 ຫຼັງຄາເຮືອນ. ໂດຍ. ກໍຍັງວ່າມີເຄື່ອງຫຼາຍໆເດ້ມາແຈກ. ແມ່ນເນາະ. ບໍ່ເຄີຍເຂົ້າມາຈັກເທື່ອ. ໂອ້ຍ ຢາກຊື້ຂະໜົມແຈກເດັກນ້ອຍເດ້ ບໍ່ມີໃຜຂາຍບໍ່ຂະໜົມນະ? ໃຜຂາຍຂະໜົມແຕ່ເກົ່ານີ້ ໃຜຂາຍຂະໜົມ? ບັນຊວນເດີພໍ່ເດີ ບັນຊວນ ສະບາຍດີ. ໂດຍ ໂດຍ ໂດຍ. ໃຜຂາຍຂະໜົມນີ້ນະ? ລາວໄປແລ້ວ ໄປແລ້ວ ໄປໄຮ່ແລ້ວ ປູກກ້ວຍ ໄປປູກກ້ວຍຢູ່ໄຮ່. ໂອ້ຍ ວ່າຊິຊື້ຂະໜົມແຈກເດັກນ້ອຍນີ້ກໍບໍ່ໄດ້ຊື້ແລ້ວຊັ້ນນະ ວ່າຊິອຸດໜູນຢູ່. ອ້າວ ມື້ໜ້າ ມື້ໜ້າເອງ ມື້ໜ້າ ມື້ໃນເນາະ. ໂດຍ ໂດຍ. ຮ້ານກໍຮ້ານພໍດີເປັນຕາແພງພີ່ນ້ອງເອີຍ ຮ້ານກໍເຮັດຕະເປາະຕະແປະຢູ່. ເອົ້າ ເຮືອນໃຜສະຫຼັງນີ້? ໝູ່ບ້ານເຂົາເຈົ້າຫຼັງພໍດີນີ້ເດ້ພີ່ນ້ອງເອີຍ ພີ້ເດ້ ຫຼັງນີ້ກໍໄດ້. ແບບແຄມຮົ້ວໄປນີ້ ໄປນີ້ ອ້ອມສຸດເລີຍ. ຄັກ ຄັກ ຄັກ. ພໍ່ ຂໍອະນຸຍາດຖາມແດ່ພໍ່ ເຮືອນຫຼັງນີ້ຫຼັງໃຜ ຫຼັງຂ້າງຫຼັງນີ້? ຕົວນີ້ຫວາ? ໂດຍ. ດຽວນີ້ລາວບໍ່ມີຄອບຄົວ ຂຶ້ນກັບລູກເພິ່ນ ບັດນີ້ລູກລ້ຽງ. ໂອ້ ຕາຍ ອາຍຸ 85 ປີ. ໂດຍ ແລ້ວຢູ່ຜູ້ດຽວລະບໍ່? ໂດຍ ໂດຍ. ໂອ້ ໂດຍ ໂດຍ ໂດຍ. ລາວຢູ່ຢູ່ບໍ່ພໍ່? ໄປໄຮ່ບໍ່? ລາວໄປແລ້ວ ຂ້ອຍເບິ່ງຢູ່ ເນາະ. ເຮືອນພໍ່ຕູ້ລາວນີ້ ພີ່ນ້ອງເອີຍນີ້. ພຸ້ນນະ ນ້ອຍສຸດລະຫຼັງນີ້. ແຕ່ເພິ່ນບໍ່ຢູ່ ໄປໄຮ່ວ່າຊັ້ນວ່າ. ຖ້າພໍ່ລາວບໍ່ຢູ່ ພີ່ນ້ອງເອີຍເນາະ. ເອົາ ມີແຕ່ວ່າຖ້າຕິດຕາມເບິ່ງ ພີ່ນ້ອງເອີຍ ວ່າຊິອັນແນວໃດເນາະ. ເພິ່ນລ້ອມໄວ້ແບບວ່າ ແບບຂະຫຍາຍອອກໄປໃສບໍ່ໄດ້ເດ້ ປະທານເດ້. ໂດຍ. ເພິ່ນລ້ອມໄວ້ອ້ອມຢູ່ນີ້ເດ້ ບໍລິເວນນີ້ເດ້. ແມ່ນ. ເພາະມັນກໍງຽບດີເນາະ. ຄັກອີ່ຫຼີ ມັນເປັນຕາຢູ່ຫັ້ນນະ ວ່າງ່າຍຊະ. ເຮົາກໍບໍ່ຄິດວ່າຊິມີໝູ່ບ້ານເດ້ ບໍ່ມີຟືນມີໄຟເດ້. ຄັ້ງແລກເດ້ນີ້ທີ່ໄດ້ເຂົ້າມາ. ຟືນໄຟກໍບໍ່ໄດ້ມີ ຍາມມື້ແລງກໍເດັກນ້ອຍກໍມາຫຼິ້ນຢູ່ຮົ່ມມີແຊວໆຢູ່ແຫຼະ. ຄືເຮົາຍັງນ້ອຍ ວ່າງ່າຍຊະເນາະ. ບໍ່ໄດ້ມີທິບຝົນຕົກບໍ່. ຄັກກະລີ. ເອົາ ໂອເຄ ສະປະທານໄດ້ນ້ຳໄວ້ ເອົາ ສະບາຍດີເດີນາງເດີ. ໂດຍ ເນາະ ພີ່ນ້ອງ ມື້ນີ້ກະລຸງກະເດີນທາງມາໝູ່ບ້ານວັງເອີຍ ພີ່ນ້ອງເອີຍ ຢູ່ເມືອງເຊໂປນ ແຂວງສະຫວັນນະເຂດ. ມາກະຕອນຄ່ຳໆແລງໆ ເພິ່ນກະຢູ່ກັນຫຼາຍຄູ່ຫຼາຍຄົນຢູ່ ກະຢູ່ກັນນ້ອງໆ ລູກຫຼານກະເຕັມຢູ່ ພີ່ນ້ອງເນາະ. ແຕ່ວ່າຮ້ານຄ້າເພິ່ນບໍ່ຢູ່ວ່າຊັ້ນ ວ່າຊິສະໜັບສະໜູນ ພໍໄດ້ຊື້ຂະໜົມໃຫ້ນ້ອງໆກິນ ເພິ່ນບໍ່ຢູ່ຊ້ຳເນາະ ພີ່ນ້ອງເນາະ. ບໍ່ເປັນຫຍັງ ມີມື້ໜ້າມື້ໃນເນາະ ພີ່ນ້ອງເນາະ. ສຳລັບມື້ນີ້ກະນີ້ແຫຼະ ພີ່ນ້ອງເອີຍ ທີມງານກະເດີນທາງເຂົ້າມາຫາເຂດໃໝ່ໆ ພີ່ນ້ອງເນາະ. ແລ້ວກະຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ ພີ່ນ້ອງ ຢ່າເຈັບຢ່າຈົນ ລ່ຳລວຍ ສຸຂະພາບແຂງແຮງເດີ ພີ່ນ້ອງເອີຍ. ໄປແລ້ວ ພີ່ນ້ອງເນາະ ບາຍບາຍ ພີ່ນ້ອງເນາະ.